ຮຽນຢູ່ຄະນະສຶກສາສາດ ພາກວິຊາຄູພິສິກສາດ ປີ 1. ກ່ອນອື່ນກໍຂໍສະແດງຄວາມນັບຖືມາຍັງອາຈານປະຈຳວິຊາ ICT. ມື້ນີ້ຂ້າພະເຈົ້າເອງຈະມາສອນກ່ຽວກັບການພິມບົດເລກໃນ Microsoft Office Word. ການພິມບົດເລກໃນ Microsoft Office Word ເນາະ ຈະເປັນແນວໃດເນາະ ເຮົາກໍມາເບິ່ງນຳກັນ. ກ່ອນອື່ນເຮົາກໍຕ້ອງເຂົ້າໄປ Microsoft Office Word ຄລິກເຂົ້າໄປເນາະ ຈະຂຶ້ນມາໜ້າຕ່າງແບບນີ້. ແຕ່ວ່າການພິມບົດເລກໃນ Microsoft Office Word ມີສອງວິທີເນາະ ວ່າຈະມີວິທີໃດແດ່ເນາະ ເຮົາມາເບິ່ງນຳກັນ. ວິທີທີໜຶ່ງເນາະ ເຂົ້າມາ Insert ມັນຈະມີໜ້າຕ່າງແບບນີ້ເນາະ ເຂົ້າມາ ເຮົາກໍຊິມາເລືອກເອົາ Object ວິທີທີໜຶ່ງອັນນີ້ເນາະ ຄລິກເຂົ້າໄປ Object ເນາະ ມັນຈະລິງຂຶ້ນມາໃຫ້ເຮົາເລືອກ ມີຫຼາຍໆອັນເນາະ ແຕ່ວ່າເຮົາຈະເລືອກເອົາ Microsoft Equation 3.0 ຄລິກຂຶ້ນມາເນາະ ມັນຈະເປັນແນວນີ້ເນາະ ແຕ່ວ່າບົດເລກເຮົາເປັນແນວໃດນັ້ນເນາະ ເຮົາມາເບິ່ງນຳກັນ. ຄືວ່າຂັ້ນຕອນທີໜຶ່ງນີ້ເນາະ ຂ້າພະເຈົ້າຊິນຳມາພິມໃຫ້ເບິ່ງເນາະ. ຂໍ້ທີໜຶ່ງ ກ່ຽວກັບອັນຜົນ ກ່ຽວກັບຕຳລາເນາະ. ຂໍ້ທີໜຶ່ງນີ້ມັນມີຢູ່ວ່າ fx fx ເທົ່າກັບ ມັນເປັນເລກສູນເນາະ fx ເທົ່າກັບຮາກຂັ້ນສອງຂອງ 3x ກຳລັງ 4 ບວກ 3 ສ່ວນ 6x ກຳລັງ 2. ຖ້າມັນເປັນເລກສູນແບບນີ້ເນາະ ເຮົາກໍຊິມາເລືອກເອົາວ່າ ນີ້ເນາະ ມັນມີໃຫ້ເຮົາເລືອກຫຼາຍໆ ຄລິກເຂົ້າໄປເນາະ. ຖ້າວ່າບ່ອນໃດຕົງກັບບົດເລກເຮົາ ເຮົາກໍຊິມາເລືອກເອົາ ມັນມີໃຫ້ເຮົາເລືອກຫຼາຍໆເນາະ ມີໃຫ້ຄົບ. ນີ້ບົດເລກຂອງຂ້າພະເຈົ້ານີ້ມັນຈະເປັນເລກສູນເນາະ ຂ້າພະເຈົ້າກໍຊິມາເລືອກເອົາ ນີ້ເນາະ ຮູບຮ່າງເລກສູນ ແຕ່ວ່າສ່ວນຂອງຂ້າພະເຈົ້ານັ້ນເປັນຮາກ ເຮົາຊິມາເລືອກເອົາຮາກອີກ. ເຂົ້າມານີ້ເນາະ ມັນກໍມີຮາກ ເຮົາກໍມາເລືອກເອົາມັນເປັນຮາກຂັ້ນສອງ ເລືອກເອົາມານີ້ເນາະ ໄດ້ແລ້ວ. ເຮົາກໍພິມບົດເລກເຮົາໃສ່ເລີຍ 3x ກຳລັງເນາະ ຖ້າວ່າເປັນກຳລັງເຮົາກໍຊິເຂົ້າມານີ້ເນາະ ນີ້ກຳລັງ ຄລິກເອົາ ພິມໃສ່ ກຳລັງ 4 ບວກ 3 ມັນບວກ 3x ເນາະ ເຮົາກໍພິມໃສ່ເລີຍ ສ່ວນໃຫ້ 6x ກຳລັງ 2 ຄລິກໃສ່ແລ້ວພິມບົດເລກເຮົາໃສ່ ກຳລັງ 2 ກໍຄືນມາເອົາແບບບ່ອນເກົ່າ ພິມໃສ່ແລ້ວ. ອັນນີ້ແມ່ນວິທີທີໜຶ່ງເນາະ ກໍມີເທົ່ານີ້ແຫຼະທີ່ນຳສະເໜີ. ບັດນີ້ອັນຊິມາເບິ່ງວິທີທີສອງເນາະ ເຮົາກໍຄລິກອອກໄປເລີຍ ເຮົາຢາກອອກໝົດວິທີທີໜຶ່ງ. ວິທີທີສອງນີ້ຈະເປັນຂໍ້ທີສອງເນາະ ວິທີທີສອງນີ້ກະຊິເຂົ້າມາ Insert ຄືເກົ່າເນາະ ຄລິກເຂົ້າມາ Insert ມັນຈະຂຶ້ນໜ້າຕ່າງແບບນີ້ເນາະ ເຮົາກໍເຫັນ. ວິທີທີສອງເຮົາຊິເລືອກເອົາ Equation ເນາະ Equation ເຮົາຊິມາເລືອກວ່າ Insert New Equation ເນາະ ອັນນີ້ຈະເປັນຂໍ້ທີສອງເນາະ ຂໍ້ທີສອງ. ບົດເລກເຮົານີ້ມັນຂໍ້ທີສອງນີ້ຊິອັນ ເວົ້າກ່ຽວກັບລິມ ຢູ່ອັນ Equation ນີ້ເນາະ ມັນມີຫຼາຍໆເນາະ ໃຫ້ເຮົາເລືອກແບບມີສັນຍະລັກບໍ່ ມັນມີຫຼາຍໆອັນເນາະ ຢູ່ອັນ Equation ນີ້ກໍມີຄົບ ມີຮາກຂັ້ນ 3 ຮາກຂັ້ນ 4 ຮາກຂັ້ນ 2 ມີທຸກໆສັນຍະລັກມີໝົດເນາະ. ແຕ່ວ່າຂໍ້ສອງນີ້ມັນຈະເປັນກ່ຽວກັບລິມເນາະ ເຮົາກໍຊິມາ ອັນນີ້ເປັນເລກສູນ ເລກກຳລັງ ເລກຮາກ ສັງຄະນິດ ຜົນບວກ ຊິນ ລິມ. ຂອງຂ້າພະເຈົ້າເອົາມານີ້ຈະເປັນລິມເນາະ ເຮົາກໍຄລິກເຂົ້າມາລິມ. ຂໍ້ນີ້ມັນຈະເວົ້າວ່າ ຂໍ້ທີສອງນີ້ເນາະ ລິມ x ກ້າວໄປຫາ 1 ຊິນ x ສ່ວນ x ເທົ່າກັບ 1 ເນາະ. ເຮົາຊິພິມແບບໃດເຮົາກໍເບິ່ງ ເຮົາຊິມາເລືອກເອົາລິມເນາະ ຕາມບົດເລກເຮົາ ລິມ x ເນາະ ເຮົາກໍພິມວ່າ x ກ້າວໄປຫາ 1 ເຮົາເລືອກນີ້ເນາະ ຄລິກມາ ອັນນີ້ກ້າວໄປຫາ 1 ໄດ້ແລ້ວເນາະ. ຫັນບໍ່? sin x ສ່ວນ x ເນາະ ເປັນຮູບຮ່າງເລກສ່ວນເນາະ ເຮົາກໍຊິມາຄລິກໃສ່ວ່າເລກສ່ວນ ເປັນຮູບຮ່າງຂອງເລກສ່ວນເຮົາເນາະ ຄລິກໃສ່ເລີຍ. ອັນນີ້ກໍ sin x ເນາະ ເຮົາກໍ ຖ້າວ່າບໍ່ຢາກພິມເນາະ ຖ້າເຮົາຢາກພິມກໍໄດ້ເນາະ ພິມເອົາບໍ່ sin ເນາະ sin ຖ້າບໍ່ຢາກພິມມັນກໍມີໃຫ້ເລືອກເນາະ ເຮົາກໍຄລິກໃສ່ເລີຍວ່າ sin ມີ sin ມີ cos ມີ tan ເນາະ ມີຄົບ. ອັນນີ້ບົດເລກຂອງເຮົາມັນຈະເປັນ sin ເຮົາກໍຄລິກເອົາ sin ອັນນີ້ກໍ x ເຮົາກໍພິມ x ໃສ່ ສ່ວນໃຫ້ x ເທົ່າກັບ 1 ຈົບເນາະ ງ່າຍໆ. ມາຮອດນີ້ເນາະ ການພິມບົດເລກໃນ Microsoft Word ຂອງຂ້າພະເຈົ້າກໍໄດ້ສິ້ນສຸດລົງເນາະ. ກໍຂໍສະແດງຄວາມຂອບໃຈມາຍັງອາຈານປະຈຳວິຊາ ICT ເນາະ ແລະກະໝູ່ເພື່ອນທຸກໆຄົນເນາະ ທີ່ຕິດຕາມຊົມ. ຂໍຂອບໃຈ.